ດີທຸກໆຄົນ, ມື້ນີ້ມາພົບກັບເຈມອີກແລ້ວ. ເຊິ່ງມື້ນີ້ເຈມຊິພາທຸກຄົນໄປໂຮງຮຽນສະຖາບັນການທະນາຄານ ກໍຄືເປັນສະຖານທີ່ທີ່ວ່າເຈມຮຽນຢູ່ນັ້ນເນາະ. ເຊິ່ງມື້ນີ້ເຈມຊິໄປກໍຄືໄປຟ້ອນ ຫຼືວ່າໄປເຮັດກິດຈະກຳກ່ຽວກັບສິລະປະ. ເຊິ່ງມື້ນີ້ໂຮງຮຽນສະຖາບັນການທະນາຄານເພິ່ນໄດ້ຈັດງານສິລະປະຂຶ້ນ ເຊິ່ງເປັນການແຂ່ງຟ້ອນ ບົດຟ້ອນຂອງນັກສຶກສາ ນັກຮຽນນັກສຶກສາຂອງເຮົາວ່າຊິມີຄວາມສວຍສົດງົດງາມເທົ່າໃດ. ເຊິ່ງແຕ່ລະບົດຟ້ອນກໍຊິມີຄວາມແຕກຕ່າງກັນໄປ. ເຊິ່ງຕອນນີ້ເຈມກໍກຳລັງຍ່າງໄປໂຮງຮຽນ ກໍຄືເຈມກໍເປັນອີກຄົນໜຶ່ງທີ່ວ່າໄດ້ຮັບພາລະກິດ ກໍຄືໄດ້ຮັບເປັນກິດຈະກຳໃນການຟ້ອນຂອງມື້ນີ້ ກໍເປັນຜູ້ຖືທຸງເນາະ. ເປັນຜູ້ຖືທຸງໃຫ້ກັບທີມ ກໍຄືເປັນທີມຫ້ອງ BB419 ເປັນສາຍສະຖາບັນການທະນາຄານ ແລະກະອີກຫຼາຍໆຫ້ອງມາແຂ່ງກັນໃນມື້ນີ້. ເຊິ່ງຊິເປັນແນວໃດນັ້ນ ເຮົາກໍໂປດຕິດຕາມຮັບຊົມໄປນຳກັນ. ສະບາຍດີເນາະ, ບັດນີ້ກໍມາພົບກັບແບກີ ຫຼານຂອງແບກື. ນີ້ກໍຂໍສຳພາດ Hello, hello, what is your name? My name is Tony. My name is Tony. Oh, Tony Stark. Yes. What did you do? No, I don't know. ฉันมาทำอะไรที่นี่ ที่ ໄອເປໄດ້ທີດຽວ. ຈະມາຫຍັງຢູ່ນີ້? ມາເຕັ້ນແອໂຣບິກຕິບໍ? ອັງເກີມລະບໍ? ແດດດຳນີ້. ຕອນນີ້ເຮົາກໍກຳລັງເຂົ້າໄປທີ່ສະໂມສອນເນາະ. ກໍຖືວ່າງຽບແລ້ວ. ທີມງານເຮົາກໍກຽມກັນເນາະ. ຖືວ່າມີຜູ້ເຂົ້າແຂ່ງຂັນກໍຖືວ່າຫຼາຍທີມພໍສົມຄວນ. ສອງທີມຂຶ້ນໄປກໍຖືວ່າຫຼາຍເນາະ. ເອີຍ ເຊິ່ງແຕ່ລະທີມນີ້ກໍມີແຕ່ຜູ້ໜ້າຕາດີໆເລີຍ. ເຊິ່ງຄົນຊື່ມິວນີ້ກໍຖືວ່າໜ້າຕາດີກວ່າໝູ່ໃນຫ້ອງ BB419. ໂອເຄ. ແລະ ພາກສ່ວນໜຶ່ງກໍຄືເປັນຜູ້ຟ້ອນນຳກັນ. ໂອ້ ນີ້ກອງເຊຍ ກອງເຊຍ. ມີແນວໃດຊິໃຫ້ກຳລັງໃຈຜູ້ຟ້ອນແດ່ໃນມື້ນີ້? ຖ້າເບິ່ງ ເອົາ ກອງເຊຍເຮົາກໍຕ້ອງເວົ້າໃຫ້ກຳລັງໃຈຫ້ອງ BB419 ເດີເນາະ ວ່າຈັ່ງໃດມື້ນີ້? ໂຕເລີຍ ໄປໄກ ໆ ໄປໄກໆຢູ່ນະ ເຂີນແຮງ. ໂອ້ ກອງເຊຍເຮົາກໍງາມ ເປັນຈັ່ງໃດຄວາມຮູ້ສຶກຕອນ ເປັນຈັ່ງໃດຄວາມຮູ້ສຶກ? ຫິວເຂົ້າ. ເອົາ ເປັນຈັ່ງໃດ ເປັນຈັ່ງໃດຄວາມຮູ້ສຶກນີ້? ມື້ນີ້ຖືວ່າຄວາມຮູ້ສຶກຖືວ່າມີຄວາມຕື່ນເຕັ້ນຫຼາຍເນາະ ເພາະວ່າມື້ນີ້ເປັນມື້ທີ່ວ່າບົດຟ້ອນຂອງເຮົາ ກໍຄືເຮົາຈະມາເອົາ ວ່າຊິມາເອົາໄດ້ອັນທີໜຶ່ງ ຫຼືວ່າທີສອງ ທີສາມ ຫຼືວ່າຊົມເຊີຍເນາະ. ຈັ່ງໃດກໍ ຈັກໜ້ອຍກໍຂໍໃຫ້ຮັບຊົມ ພາກັນຮັບຊົມໄດ້ເລີຍເນາະ.